ມາ ປະເດີມຕໍ່ແລ້ວບາດນີ້ ຊີຟູດ ເອົາຊີຟູດເນື້ອໆ ເນັ້ນໆ. ໂອ້ ກຸ້ງອາບຊີຟູດອັນນີ້ນະ. ປະເດີມຕົວແລກ ສົດໆ ເລີຍ. ອັນນີ້ບໍ່ບອກຮ້ານເດີ້ ມັນຫຼາຍຮ້ານໂພດ ໃຜບໍ່ໄດ້ສະໜັບສະໜູນເວີຍ. ຖ້າສະໜັບສະໜູນພຸ້ນແຫຼະ ຈຶ່ງຊິຂຽນຮ້ານຢອງໃສ່ໃຫ້. ອຳລຳ. ຫວານ ນຸ້ມ ຫວານ ແຊບ ແຊບ. ເບິດ. ຄົນດຽວກິນເຫງົາໆ ເລີຍ. ແຊບໂພດນະ. ຕໍ່ ຕໍ່ ມັນຄືຫຼາຍແທ້ບາດນີ້ ເບິ່ງຄືວ່າໜ້ອຍໆ ຊື້ໄປຊື້ມາຄືຫຼາຍເຂົ້າ ຫຼາຍເຂົ້າ. ປາກຕາໃຫຍ່ກວ່າທ້ອງ ເນັ້ນໆ ເນັ້ນໆ. ອ້າວ ໂທ້ ອັນນີ້ພິລຶກເລີຍ. ສຸດຍອດ ຊູຊາ. ມາ ນີ້ ຕອນໃຫຍ່ໆ ຕອນໃຫຍ່ໆ ແລ້ວບາດນີ້ ກິນກັບເຂົ້າເບິ່ງດູ ຕອນໃຫຍ່. ເພງກັບເຂົ້າ. ຂາດແຕ່ນ້ຳມັນ ໄປເຫັນນ້ຳມັນກໍ ຄັກຫຼາຍ. ດເວີຍ. ຕາໃຫຍ່ກວ່າທ້ອງ. ມາ ຈັ່ງໃດກໍສູ້. ກຸ້ງເອົາມາເຮັດມື້ນີ້ແມ່ນກຸ້ງລາຍ. ກຸ້ງລາຍຊິແຊບກວ່າ ເນື້ອແໜ້ນ ຫວານ. ໂອ້ຍ. ມັນຈະເຮັດເອງເບິດນະ. ທີສອງ. ຕາໃຫຍ່ກວ່າທ້ອງ. ເຮົາມັກກຸ້ງ ແຊບ. ຊ້ຳອີກປະມານຈັກສອງໂຕ. ຍຳຊີຟູດ ເນື້ອເນັ້ນໆ. ນ້ຳຊີຟູດ ຄັກສຸດ. ເຂົ້າກັນເວີຍ. ຊ່ຳນີ້. ໄດ້ເນາະ ນີ້ຊະ ໃກ້ໆ. ເອົາຕົວນີ້ດີກວ່າ. ເອົາເດີ ສົດໆ. ໂອ້ ຄັກ ແຕ່ວ່າຢາກອີ່ມລະ ໃສ່ຫຼາຍໂພດເວີຍ. ຜູ້ໃດຢາກກໍລອງເຮັດຢູ່ບ້ານເບິ່ງ ງ່າຍໆ ວິທີເຮັດກະ ລ້າງໃສ່ເກືອ ລ້າງໃສ່ໂຊດາ ສາມສີ່ນ້ຳນີ້ ລ້າງລະອຽດ ແລ້ວກໍມາຕັດຂີ້ມັນອອກ ຕັດສັນຫຼັງມັນອອກ ຕົວດຳໆ. ແຕ່ວ່າຜູ້ໃດບໍ່ມັກດິບກໍສາມາດເອົາໄປລວກ ຫຼື ຂົ້ວ ກໍແຊບຄືກັນ. ແຕ່ວ່າຜູ້ໃດມັກສົດໆແບບນີ້ນີ້ ແນະນຳ ກຸ້ງລາຍເສືອ. ໜຶ່ງ ສອງ ສາມ ສີ່ ຫ້າ. ມາຮອດນີ້ກະປິດເບິດ ບໍ່ແມ່ນ ອີ່ມ ອີ່ມແລ້ວ ແໜ້ນແລ້ວ. ຜູ້ໃດມັກຄລິບນີ້ ຫຼືວ່າຢາກໃຫ້ເຮັດຫຍັງອີກ ກິນຫຍັງອີກ ແນະນຳເຂົ້າມາໄດ້. ຝາກຕິດຕາມ ກໍເປັນຊ່ອງນ້ອງໃໝ່ ຝາກຕິດຕາມ ກົດໄລ ກົດແຊແດ່ເດີ. ໄປກ່ອນ ເຈີກັນ.